ສັງຄົມເນາະ ມີແຕ່ຜູ້ເກັ່ງໆ. ຢາກໃຫ້ພວກຫຼານເອົາໃຈໃສ່ ແລະ ຮຽນນຳສາວຄູຢູ່ບ້ານຢູ່ເຮືອນ ໃຫ້ມັນໄດ້ຄະແນນສູງໆເນາະຫຼານເນາະ. ກ່ອນຈະໄປບົດຮຽນໃໝ່ ສາວຄູຈະທວນຄືນບົດຮຽນເກົ່າເນາະ ບົດທີ 56 ເນາະ. ກ່ຽວກັບຫຍັງເນາະ ບົດທີ 56 ໃຜເນາະ ຄືກ່ຽວກັບຕົ້ນມ່ວງແມ່ນບໍ່? ແລ້ວໃນເລື່ອງຂອງຕົ້ນມ່ວງນັ້ນເນາະ ແມ່ຂອງລາວເວົ້າວ່າແນວໃດພວກຫຼານເນາະ? ໃຜເນາະ ຄືຕອບສາວຄູເບິ່ງລູກ. ອໍ ກໍຄືພວກຫຼານຕອບມາຖືກເນາະພວກຫຼານເນາະ. ແມ່ຂອງລາວເວົ້າວ່າ ລູກຕົກຕົ້ນມ່ວງແຕ່ມື້ແລງວານນີ້ເນາະ ຕໍ່ໄປລູກຢ່າຂຶ້ນອີກເດີເນາະ. ແມ່ຂອງລາວເວົ້າແນວນັ້ນເນາະ. ພວກຫຼານເຊັ່ນດຽວກັນເນາະ ພວກຫຼານບໍ່ແມ່ນໃຫ້ເຮົາເປັນເດັກນ້ອຍ ເຮົາບໍ່ຄວນຂຶ້ນຕົ້ນໄມ້ທີ່ມັນສູງເນາະພວກຫຼານເນາະ. ແລ້ວສາວຄູຈະພາພວກຫຼານມາຮຽນວິຊາໄວຍາກອນຫັດແຕ່ງເນາະ ບົດທີ 56 ເນາະ ຫົວບົດຕົ້ນມ່ວງເນາະ. ແລ້ວມາເບິ່ງໄມ້ກະດາວເນາະ ເຂົາວ່າ ຈົ່ງເອົາຄຳນາມໃນວົງເລັບລຸ່ມນີ້ແຕ່ງເປັນປະໂຫຍກເນາະ. ໝາກມ່ວງ, ມົດສົ້ມ, ແຂນ, ຂາ, ໜ້າ, ຕາ. ຕົວຢ່າງ ໝາກມ່ວງ ເອົາລະ ເຮົາຊິຂຽນໃຫ້ເນາະ ຄຳສັບ ພວກຫຼານຮູ້ບໍ່ວ່າເນາະ ໝາກມ່ວງ ຫຼາຍຄົນອາດຈະເຄີຍກິນແມ່ນບໍ່? ຄຳວ່າໝາກມ່ວງເນາະ ຕົວຢ່າງ ສາວຄູຈະແຕ່ງໃຫ້ພວກຫຼານຟັງເນາະ. ຂ້ອຍມັກກິນໝາກມ່ວງ. ຖ້າພວກຫຼານຢາກແຕ່ງຕ່າງຈາກສາວຄູກໍໄດ້ເນາະ. ເຮືອນຂອງຂ້ອຍມີຕົ້ນໝາກມ່ວງ ກໍໄດ້ເນາະພວກຫຼານເນາະ. ມີຫຼາຍໆຄຳເວົ້າເນາະ ສາມາດແຕ່ງໄດ້ຫຼາຍປະໂຫຍກເນາະພວກຫຼານເນາະ. ແລ້ວສາວຄູຈະແຕ່ງປະໂຫຍກໜຶ່ງໃຫ້ພວກຫຼານເບິ່ງເນາະ. ໝາກມ່ວງ ຂຽນເດີ. ຂ້ອຍມັກກິນໝາກມ່ວງເນາະ. ແລ້ວສຳລັບມົດສົ້ມເນາະ ມົດສົ້ມມັນຊິແຕ່ງໄດ້ເນາະ ມົດສົ້ມເນາະພວກຫຼານເນາະ. ມົດສົ້ມ ຕົວຢ່າງວ່າ ສາວຄູຈະພາພວກຫຼານແຕ່ງແບບເນາະ ມົດສົ້ມ ຂ້ອຍເຫັນຮັງມົດສົ້ມ ຫຼືວ່າມົດສົ້ມກັດໜ້າກັດຕາເນາະ ກໍໄດ້ເນາະພວກຫຼານເນາະ. ແລ້ວເນາະ ສຳລັບມົດສົ້ມ ແຂນ ໜ້າ ຕາ ຂາ ໃຫ້ພວກຫຼານໄປແຕ່ງຕື່ມໃສ່ປຶ້ມແບບເນາະພວກຫຼານເນາະ. ໃຫ້ແຕ່ງເອົາຄຳຢູ່ໃນນີ້ເນາະ ແຕ່ງເປັນປະໂຫຍກ